ກັບສະບາຍດີ ເອັຟຊີ ພໍ່ແມ່ພີ່ນ້ອງສູ່ຄູ່ສູ່ຄົນເນາະ, ມື້ນີ້ມາພົບມາພໍ້ກັບຊ່ອງເຮົາຄືເກົ່າເນາະ ລາວບໍ່ຊົນທຸກຄົນ. ມື້ນີ້ເນາະ ຊິພາພີ່ນ້ອງ ເອັຟຊີ ມາເບິ່ງເນາະ ທາງ ບໍ່ແມ່ນທາງເດີ ວັດບ້ານໜອງບົວລາວ ບ້ານໜອງໂມເຊເນາະ ຕອນນີ້ດິນຖະຫຼົ່ມເນາະ ຕອນນີ້ເນາະ. ຊິພາ ເອັຟຊີ ພໍ່ແມ່ພີ່ນ້ອງໄປເບິ່ງນຳກັນເນາະ ເບິ່ງນີ້ທຸກຄົນ ດິນຖະຫຼົ່ມຢູ່ເຊເນາະ ບ້ານໜອງບົວລາວນີ້ ຢູ່ທີ່ວັດເນາະ ຕອນນີ້ເນາະ. ນີ້ວັດ ອັນນີ້ຫໍແຈກນະທຸກຄົນ ນີ້ວັດບ້ານໜອງບົວລາວເນາະ ເບິ່ງພຸ້ນ ຊິຮອດອັນນີ້ແລ້ວເນາະ ແຕ່ກີ້ຢູ່ພຸ້ນ ພຸ້ນເນາະທຸກຄົນ ເຫື່ອກົງຢາງອີ່ຫຍັງກໍຮອດພຸ້ນ ຕົກພຸ້ນເລີຍເນາະ ພຸ້ນ ພຸ້ນ ອໍ ໂຕອັນຕະລາຍແຮງທຸກຄົນ. ເບິ່ງທຸກຄົນ ມັນເຈື່ອນໝົດເລີຍພຸ້ນ ປະມານ50 ແມັດພຸ້ນເນາະ ຈາກພຸ້ນມາພຸ້ນທຸກຄົນ ເຂົ້າມາພີ້ເນາະ ປະມານ50 ແມັດພຸ້ນ ເລິກ ຫາເລິກເນາະ. ອໍ ສຽວເລີຍ ຕົກລົງນີ້ຮຽບຮ້ອຍເລີຍນີ້. ອັນນີ້ທໍ່ບັກເນາະທຸກຄົນ ແຕ່ກີ້ຊິມີອັນ ຫ້ອງນ້ຳ ຫ້ອງນ້ຳກັບອີ່ຫຍັງອັນນັ້ນ ຫໍອັນ ກັບຫໍນ້ອຍໆ ທໍລະນີ ທໍລະນີ ມັນຊິມີຫໍນ້ອຍໆ ທໍລະນີເນາະ ອັນນີ້ເນາະ ນີ້ ຕອນນີ້ຕົກໄປພຸ້ນລະພຸ້ນ ທຸກຄົນພຸ້ນ ຕົກອັນນັ້ນແມ່ນເນາະ ຫໍເນາະ ອັນນັ້ນພຸ້ນ ພຸ້ນທຸກຄົນ ບັກຕອນນັ້ນເນາະ ບັກກໍຢູ່ກາງໆເລີຍພຸ້ນ ມັນເຈື່ອນເນາະພຸ້ນ ພຸ້ນ ບໍ່ ມັນບໍ່ບລຸບລົງມາເນາະ ດັງ ດັງເລີຍ ອັນຕະລາຍແຮງເນາະທຸກຄົນ ແຜ່ນດິນຖະຫຼົ່ມເນາະ ນີ້ຢູ່ທີ່ວັດໜອງບົວເຊເນາະ ຈົນຊິຮອດຫຼັກໄຜ່ນີ້ຕອນນີ້ເນາະ ນີ້ຍັງໜ້ອຍດຽວກັບຫຼັກໄຜ່ເນາະ ຕະກີ້ຜູ້ຢູ່ພຸ້ນທຸກຄົນ ອໍ ແຜ່ນດິນຖະຫຼົ່ມເນາະ ຖ້າມັນຕົກອີກບັດນີ້ ແຮງຊິເຂົ້າມາຮອດພີ້ບັດນີ້ ອັນຕະລາຍທຸກຄົນນີ້ ຢູ່ໜອງບົວເຊເນາະ ຕອນນີ້ເນາະ.